ທາຍສະບາຍດີພີ່ນ້ອງ, ມື້ນີ້ເຮົາມາເສຍຫຍ້າຜັກອີ່ຄູເນາະພີ່ນ້ອງເນາະ. ນີ້ ຜັກອີ່ຄູງາມໆ ແລ້ວກໍມີຜັກກະທ້ອງທີ່ວ່າເກີດປົນຢູ່ນຳເນາະ. ອັນນີ້ແມ່ນໜານຜັກອີ່ຄູເຮົາເນາະ, ແຕ່ວ່າອາດຈະຮົກແດ່ພຸ້ນ. ແລ້ວກໍມີຫອມ ຫອມຈີນເນາະພີ່ນ້ອງເນາະ. ນີ້ ມີຫອມຈີນປົນຢູ່ນຳ. ອັນນີ້ ນີ້ແມ່ນຜັກກະທ້ອງ ກິນກັບລາບ. ອັນນີ້ດອກຫຍ້າເນາະພີ່ນ້ອງເນາະ. ຫຍ້າ ອັນນີ້ກໍຫຍ້າທີ່ວ່າມັນຢູ່ປົນເນາະ, ບໍ່ແມ່ນຢູ່ປົນເນາະ ແບບວ່າເພິ່ນເກີດເນາະ ຢູ່ໃນໜານຜັກອີ່ຄູເຮົາ. ນີ້ ອັນນີ້ແມ່ນດອກໄມ້ພີ່ນ້ອງ, ດອກໄມ້ງາມໆ. ກຳລັງດອກເນາະ, ເໜັບໃສ່ໝາກເບັງ ຫຼືວ່າເປັນຜັກຂວັນນີ້ງາມຂະໜາດ. ລືມຊື່ແລ້ວວ່າດອກຫຍັງເນາະ. ນີ້ ງາມແທ້ງາມວ່າພີ່ນ້ອງ, ມີສອງກົກເນາະ. ອັນນີ້ກົກຜັກຂົມໃຫຍ່ເນາະພີ່ນ້ອງເນາະ, ເປັນດອກລະ. ອັນນີ້ກໍມີເຄືອມັນນຳພີ່ນ້ອງ, ມັນແກ້ວ. ນີ້ແຊບເດ້ນີ້, ເພາະວ່າຊ່ວງຕົກແລ້ງເຮົາຈະຂວັດເນາະ, ຂວັດແລ້ວເຮັດໜານ. ມີຫອຍອີກພີ່ນ້ອງ, ນີ້ ໂຕບັກໃຫຍ່ ນີ້ບໍ່ໃຫຍ່ປານໃດເນາະ. ໂອ້ ຫອຍຢູ່ໃນໜານເຮົາ ມີໂຕດຽວເນາະ, ປົກກະຕິມີຫຼາຍໂຕ. ເຮົາບໍ່ໄດ້ເອົາໄມ້ມາຄ້ຳເດ້ເນາະ. ແຕ່ວ່າພາເງາະເຮົາມີເນາະ, ແຕ່ວ່າຂາກ້ອງບໍ່ມີ ກໍເລີຍວ່າຫຼົກມື້ດຽວພີ່ນ້ອງ. ຫຼົກໄປກ່ອນ, ຖ້າວ່າເຮົາປະແລ້ວຫຍ້າມັນຮົກ, ຮົກແລ້ວມັນກໍຊິບໍ່ໃຫຍ່ເນາະ. ນີ້ ເຮົາຫຼົກໄປຕຳແຈ່ວເນາະ, ແບ່ງເອົາ. ຫຼົກອອກເນາະ, ຜັກກະທ້ອງກໍຫຼົກອອກ. ບໍ່ພໍມື້ມັນກໍເກີດຂຶ້ນໃໝ່ເນາະພີ່ນ້ອງເນາະ. ແມງອີ່ຫຍັງເດນີ້ ໂຕດຳໆ ຕາຢ້ານພີ່ນ້ອງ. ນີ້ ບໍ່ຮູ້ວ່າມັນເກີດຈາກຫຍັງເນາະ. ນີ້ ໂອ້ ຖິ້ມ ຢ້ານ. ນີ້ ຖ້າວ່າຫຍ້າມັນຖ້ວມຫຼາຍ ຜັກອີ່ຄູເຮົາກໍຈະເຫຼືອງ. ໂອ້ ພີ້ອີກໂຕພີ່ນ້ອງ. ປ້າ ເຫັນອີກ ມີສອງໂຕເດີຫອຍນີ້. ຫອຍຫຼາຍຂະໜາດ, ຫອຍມັນຢູ່ກັບໜານນີ້. ນີ້ ຫຍ້າອັນນີ້ນີ້ແຮງບໍ່ຕາຍພີ່ນ້ອງນີ້. ນີ້ ມີແຕ່ເກີດເນາະ, ບໍ່ໄດ້ຕາຍງ່າຍໃດ. ເອົາ ແມງອີ່ຫຍັງອັນນີ້? ໂອ້ ໄປແລ້ວ. ເພາະວ່າຊ່ວງນີ້ຝົນຕົກເນາະ, ຫຍ້າມັນກໍຊິເກີດໄວແດ່. ກິນພີ່ນ້ອງ. ໂອ້ ໂຕບັກໃຫຍ່ນະ. ນີ້ ຖ້າເຮົາມີຜ້າເງາະນີ້ ເຮົາກໍຈະຈີມໄປເລີຍເນາະພີ່ນ້ອງເນາະ. ນີ້ຈີມແລ້ວກໍມັນ ດິນມັນຜຸ ຜຸແລ້ວຜັກອີຄູກໍງາມບາດນີ້. ຖ້າເຮົາບໍ່ຈີມແລ້ວກໍຫົວມັນບໍ່ໃຫຍ່ ມັນບໍ່ງາມ. ເນາະ ບໍ່ຖະໜັດອີກ ມືດ ມືດຢູ່ນີ້ກໍໄດ້. ຂະໜາດວ່າເຮົາກິນປະຈຳ. ນີ້ ບ່ອນໃດທີ່ວ່າມັນວ່າງ ເຮົາກໍປູກໃສ່ເນາະພີ່ນ້ອງເນາະ. ມັນວ່າງຫຼາຍ ປູກໃສ່ເຕີມ ເພາະບາງຄັ້ງບາງຄົນກໍເອົາເບິດແບບບໍ່ແບ່ງກໍມີ ເພາະມັນຫຼາຍນະ. ໂອ້ ຫອມຈີນກໍງາມໆ ພີ່ນ້ອງ. ເຫັນບໍ່ ມັນຈະເປັນຫຍ້າແບບນີ້ເລີຍນີ້ ນານຕາຍເດ້. ມີຜັກກະທ້ອງຢູ່ນຳເນາະ. ໂອ້ ແຕ່ວ່າມັນຫຼາຍ ເຮົາກໍຫຼົກອອກ ຫຼົກອອກ ຈັກໜ້ອຍກໍເກີດໃໝ່. ປ້າ ອັນນີ້ກົກຂີງ.